ໄປເບິ່ງສະຖິຕິຂອງທັງສອງຄົນກັນເດ້ ກໍຄືທາງດ້ານເພັດນ້ຳໂຂງ ສ ມະນີໂຄນ ນັກມວຍຂວັນໃຈຊາວລາວເນາະ ທີ່ວ່າລ່າສຸດກໍໄດ້ຄູ່ຊົກເປັນນັກມວຍຈາກໄທນະ ກໍເປັນທາງດ້ານໄມ້ຊ່າງຄຳ ທີ່ວ່າມີສະຖິຕິໃກ້ຄຽງກັນເນາະ ໂຫດອີ່ຫຼີທັງສອງ ເປັນນັກມວຍສີມືທັງສອງກັນເດ້. ເຊິ່ງມື້ນີ້ເຮົາຈະໄປເບິ່ງຂໍ້ມູນຄ່າວໆເນາະ ໄປເບິ່ງສະຖິຕິ ໄປເບິ່ງສະໄຕການຊົກຂອງທັງສອງຄົນກັນກ່ອນ ກ່ອນທີ່ວ່າຈະໄດ້ຊົກກັນໃນວັນສຸກໜ້ານະ ກໍຈະເປັນວັນທີ 12 ມິຖຸນາ 2026 ໃນເວທີມວຍວັນລຸມພິນີ ເວທີດັງໃນປະເທດໄທ. ກໍຖືວ່າໜ້າສົນໃຈອີ່ຫຼີເນາະ ທັງສອງຄົນນີ້ສະຖິຕິໃກ້ຄຽງກັນ ແຕ່ວ່າເພັດນ້ຳໂຂງຈະໄດ້ປຽບຄວາມສູງກວ່າເນາະ ສູງກວ່າປະມານ 6 ຊັງຕີແມັດ. ດຽວເຮົາໄປເບິ່ງນຳກັນເດ້ ກໍຄືລ່າສຸດເນາະ ທາງວັນແຊມປຽນຊິບໄທແລນນະ ກໍມີການປະກາດຢ່າງເປັນທາງການເນາະ ໃຫ້ຄູ່ເອກປະຈຳວັນທີ 12 ມິຖຸນາ 2026 ເປັນທາງດ້ານເພັດນ້ຳໂຂງ ສ ມະນີໂຄນ ນັກມວຍຂວັນໃຈຈາກລາວ ທີ່ວ່າຊົກໄປເກົ້າໄຟເນາະ ກໍຖືວ່າເປັນນັກມວຍທີ່ມີຜົນງານດີທີ່ສຸດເນາະ ສອງໄຟທີ່ຜ່ານມາແມ່ນຊະນະລ້ວນ ແລະກໍເປັນນັກມວຍລາວທີ່ວ່າຍັງບໍ່ເຄີຍຖືກນັອກຈັກເທື່ອເນາະ ເຖິງວ່າຈະເສຍໄປສາມສີ່ໄຟ. ຈະໄດ້ຊົກກັບທາງດ້ານໄມ້ຊ່າງຄຳ ສ ຍິ່ງຈະເລີນການຊ່າງ ໃນເວທີວັນລຸມພິນີ ປະຈຳວັນທີ 12 ມິຖຸນາ 2026 ເລີ່ມຖ່າຍທອດສົດຕັ້ງແຕ່ 20 ໂມງ 30 ນາທີເປັນຕົ້ນໄປ. ຈະໄດ້ຊົກເປັນຄູ່ເອກເນາະ ເຂົາເຈົ້າເອົາຂຶ້ນໃນໂປສເຕີເປັນຄູ່ເອກເດ້ ຄູ່ເອກປະຈຳວັນດັ່ງກ່າວກໍໄດ້ ກໍໜ້າຈະສົມເປັນຄູ່ເອກເນາະ ເພາະສະຖິຕິການຊົກໂດດເດັ່ນອີ່ຫຼີເນາະ. ໂດຍທາງດ້ານເພັດນ້ຳໂຂງເນາະ ກໍຊົກໄປສອງໄຟທີ່ຜ່ານມາຊະນະລ້ວນ ກໍຄືຊະນະທາງດ້ານພະຍາຄຸດເສືອຈັນທົກ ນັກມວຍຈາກໄທ ແລະກໍລ່າສຸດນະ ເອົາຊະນະທາງດ້ານທອງລຳພູນ FA ກຣຸບ ນັກມວຍຈາກໄທໃນວັນທີ 3 ເມສາ 2026. ສ່ວນວ່າທາງດ້ານໄມ້ຊ່າງຄຳ ສອງໄຟລ່າສຸດແມ່ນໄຟທຳອິດແມ່ນເສຍນັອກໃຫ້ກັບທາງດ້ານບັນລະພົນ ໄລໂຊກຈະເລີນ ເປັນການເສຍຄັ້ງທຳອິດໃນລາຍການນີ້ເນາະ ເພາະວ່າຊົກໄປແປດໄຟ ຊະນະໄປເຈັດ ແລ້ວກໍເສຍໄປພຽງໜຶ່ງໄຟເທົ່ານັ້ນ. ສ່ວນວ່າໄຟລ່າສຸດເອົາຊະນະຄະແນນທາງດ້ານເພັດສັງວານ ສ ສະໜາມການເມກ. ສ່ວນວ່າສະຖິຕິການຊົກຂອງເພັດນ້ຳໂຂງ ຊົກໄປທັງໝົດເກົ້າໄຟນະ ເສຍໄປສີ່ໄຟ ແລ້ວກໍຊະນະໄປຫ້າໄຟນະ ສອງໄຟລ່າສຸດກໍເອົາຊະນະນັກມວຍຈາກໄທໄປນະ ກໍໜ້າສົນໃຈ. ດຽວໄປເບິ່ງວິເຄາະສະໄຕການຊົກຂອງທັງສອງກັນແດ່ເນາະ. ໄປເລີ່ມຕົ້ນກັນທີ່ໄມ້ຊ່າງຄຳກັນກ່ອນເນາະ ເປັນນັກມວຍໄທທີ່ວ່າມີຊື່ສຽງ ເປັນທີ່ຮູ້ຈັກກັນໃນວົງກວ້າງໃນວົງການມວຍໄທຍຸກນີ້ເນາະ ໂດຍສະເພາະແມ່ນການຊົກໃນວັນລຸມພິນີ ແມ່ນພິສູດໃຫ້ເຫັນແລ້ວວ່າຊະນະໄປເຈັດໄຟ ແລະກໍເສຍພຽງໜຶ່ງໄຟ ຈາກການຊົກໄປແປດໄຟທີ່ຜ່ານມາ. ສະໄຕການຊົກເປັນສາຍບູດຸດັນເນາະ ໄມ້ຊ່າງຄຳຂຶ້ນຊື່ເລື່ອງສະໄຕການຊົກທີ່ເດີນໜ້າ ຖອຍບໍ່ເປັນ ແລະກໍມີພະລັງກຳປັ້ນທີ່ໜັກໜ່ວງ ສ່ວນຫຼາຍເພິ່ນຈະໃຊ້ໝັດເນາະ ເປັນອາວຸດເດັດ. ຫົວໃຈເກີນຮ້ອຍນະ ເປັນມວຍປະເພດທີ່ພ້ອມແລກໝັດຕັ້ງແຕ່ສຽງລະຄັງ ເລີ່ມຕົ້ນຕັ້ງແຕ່ຍົກທຳອິດພຸ້ນນະ ເຮັດໃຫ້ໄຟການຊົກຂອງລາວມັກຈະຈົບໂດຍແບບຕື່ນເຕັ້ນເລົ້າໃຈ ແລະກໍມີໂອກາດນັອກຄູ່ແຂ່ງຫຼາຍ. ເຊິ່ງວ່າຄ້າຍມວຍຂອງລາວເປັນ ສ ຍິ່ງຈະເລີນການຊ່າງ ເປັນຄ້າຍມວຍທີ່ໄດ້ມາດຕະຖານ ປັ້ນນັກມວຍຫຼາຍລຸ້ນເນາະ ມີລະບຽບວິໄນສູງ ສົ່ງຜົນໃຫ້ກັບໄມ້ຊ່າງຄຳມີສະພາບຮ່າງກາຍທີ່ວ່າແຂງແກ່ນ ຢືນໄລຍະການບົດຄູ່ແຂ່ງໄດ້ດີ. ດຽວໄປເບິ່ງຝັ່ງຂອງເພັດນ້ຳໂຂງກັນເລີຍ ຫຼາຍຄົນກໍອາດຈະຮູ້ກັນເນາະ ເປັນນັກມວຍລາວທີ່ວ່າເປັນອາຊີບເນາະ ຫຼິ້ນເປັນອາຊີບ ມີຊື່ສຽງ ໄດ້ຮັບການຈັບຕາເປັນຢ່າງຍິ່ງ ມີອະນາຄົດທີ່ສົດໃສ ເພາະອາຍຸຍັງນ້ອຍນະ ຂຶ້ນຊື່ເລື່ອງອາວຸດໜັກໜ່ວງ ດຸດັນ ແລະ ຫົວໃຈທີ່ແຂງແກ່ນ. ສະໄຕການຊົກເປັນນັກມວຍປະເພດໄຟເຕີ ເດີນລຸຍ ເຕະຂາ ຕ່ອຍໝັດ ແລະກໍມີສອກ ກໍຖືວ່າເປັນອາວຸດທີ່ຄົບເຄື່ອງ ທີ່ມີຄວາມອັນຕະລາຍ ຖືວ່າເປັນນັກມວຍທີ່ຊົກໄດ້ຕື່ນຕາຕື່ນໃຈຜູ້ຊົມເນາະ. ເຊິ່ງວ່າການຊົກໃນເວທີໄທນະ ລາວມີໂອກາດຂ້າມມາສ້າງຊື່ສຽງໃນເວທີມາດຕະຖານ ແລະ ລາຍການໃຫຍ່ໆໃນປະເທດໄທຫຼາຍລາຍການ ເຊັ່ນວ່າການຊົກລາຍການກຽດຕິເພັດ ຫຼືວ່າສຶກມວຍມັນວັນສຸກ ເຊິ່ງກໍເອົາຊະນະນັກມວຍໄທສີມືດີໄດ້ຫຼາຍຄົນ ຈົນເຮັດໃຫ້ເພັດນ້ຳໂຂງກ້າວມາສູ່ມວຍວັນລຸມພິນີ ກໍຊົກໄປແລ້ວທັງໝົດແມ່ນເກົ້າໄຟນະ ເສຍໄປສີ່ໄຟ ແລະກະຊະນະໄປຫ້າໄຟ. ທີ່ເພິ່ນເສຍແມ່ນບໍ່ທັນເສຍນັອກຈັກເທື່ອເນາະ ສ່ວນຫຼາຍຈະເປັນການເສຍຄະແນນນະ ກໍຖືວ່າໜ້າສົນໃຈອີ່ຫຼີເນາະ. ທາງດ້ານເພັດນ້ຳໂຂງ ຜ່ານເວທີມວຍໃນຊີເກມ ມວຍສາກົນສະໝັກຫຼິ້ນ ແລະກະມວຍສາກົນອາຊີບມາຫຼາຍລາຍການເນາະ. ເຊິ່ງວ່າຄ້າຍມວຍຂອງເພັດນ້ຳໂຂງເນາະ ກໍຄື ສ ມະນີໂຄດເນາະ ທີ່ວ່າກໍຖືເປັນໜຶ່ງໃນຄ້າຍມວຍຂອງ ສປປ ລາວ ທີ່ວ່າສ້າງປັ້ນນັກມວຍສູ່ວົງການມວຍໄດ້ຢ່າງຕໍ່ເນື່ອງ ໂດຍມີເພັດນ້ຳໂຂງເປັນໜຶ່ງໃນສິດເອກ ເປັນໜ້າເປັນຕາຂອງຄ້າຍມວຍ ກໍຖືວ່າໜ້າສົນໃຈເນາະ ທັງສອງເນາະ ຈະຊົກກັນໃນວັນສຸກອາທິດໜ້າເນາະ ກໍຖ້າຕິດຕາມກັນແລ້ວກັນ. ເອົາໃຈຊ່ວຍເພັດນ້ຳໂຂງສູ້ຕໍ່ໄປ.